ເຂົາມີເງິນແລ້ວເຂົາກິນເນາະ. ແມ່ນ. ມີສຸກສາລາ ມີຮ້ານຂາຍ ແຕ່ເສຍດາຍນ້ອງກໍບໍ່ໄດ້ຂາຍເຄື່ອງຂອງເນາະທຸກຄົນ. ຄັນຕາມເຂດພູເຂົາ ໝູ່ບ້ານພູເຂົານີ້ ຢູ່ຫ້ອງນອນຊໍໂສດ ເຂົາຂາຍຂະໜົມເດ້ ຂາຍຂະໜົມ ຂາຍເບຍ. ໂອ້ ຖ້າມີທຶນກໍຊິຂາຍຄືກັນເນາະ. ແມ່ນ. ສະບາຍ ຜູ້ບ່າວມາຫາກໍຕ້ອງຊື້ເລັກໆນ້ອຍໆ ເຮົາກໍໄດ້ບັດເຕີມເງິນ ແລ້ວກໍ ນ້ອງເຈົ້າບໍ່ນັ້ນບໍ່? ແມ່ນ ນ້ອງສາວຂ້ອຍ. ນ້ອງສາວໃຫຍ່ກວ່າເອື້ອຍເນາະ. ນ້ອງສາວກໍງາມ ເອື້ອຍກໍງາມ. ອັນນີ້ຄືຜູ້ສາວໂສດເດີ ທັງສາມຄົນເດີພີ່ນ້ອງ ຜູ້ໃດຢາກທັກກໍທັກໄດ້ເດີ. ສ່ວນຫຼາຍກໍຄືທັກສຽງເອົາເດີທຸກຄົນ. ຄັນທັກໂຕໜັງສືແລ້ວເລີຍ. ຄັນສົມມຸດວ່າເຮົາຂຽນສະບາຍດີ ນ້ອງກໍເລີຍຕອບວ່າ ກິນເຂົ້າແລ້ວ. ໂອ້ ແລ້ວເລີຍເດີທຸກຄົນ. ຕ້ອງທັກສຽງເອົາເດ້ພີ່ນ້ອງ ເພາະວ່າສາເຫດທີ່ນ້ອງບໍ່ໄດ້ຮູ້ໜັງສື ກໍຄືນ້ອງຕອນຍັງນ້ອຍໆ ກໍບໍ່ມີໂຮງຮຽນ ໝູ່ບ້ານເນາະ. ມ່ວນເນາະ ຜູ້ສາວບ້ານເຈົ້າບໍ່ໄດ້ຄຸຍເນາະ. ແມ່ນ. ຄັນແບບນີ້ລະກໍຄືຄ່າດອງເອົາແພງໆ ແລ້ວເດ້ ຄັນແບບນີ້ເດ້. ຜູ້ສາວບໍ່ຄຸຍໆ ເດ້ທຸກຄົນ ເຈົ້າກະຢູ່ເຮືອນໃຜເຮືອນມັນ ແຕ່ບັງເອີນເຮົາມາມື້ນີ້ ນ້ອງກະມາຢ້ຽມມາຢາມທຸກຄົນເດ້. ຜູ້ສາວນຳໝູ່ບ້ານເຈົ້ານີ້ຄືຊິຫຼາຍເນາະທຸກຄົນ. ນອນກັນນຳກັນບໍ່ ສາມຄົນນີ້ບໍ່? ໂອ້ ມີຜູ້ບ່າວແລ້ວ ນອນຜູ້ດຽວນະ. ຍັງບໍ່ມີບໍ່? ໃຊ່ ສາວນັດວ່າຄັນເອົາຜູ້ບ່າວບ້ານດຽວນີ້ ຄ່າດອງ 2 ລ້ານ. ນົມຫຍັງກໍໄດ້ ນົມຫຍັງກໍໄດ້ເດີ. ຂະໜົມຫົວໃຈມີບໍ່ຢູ່? ມີໝົດ ມີແຕ່ຂະໜົມໄຂ່. ກິນແລ້ວຂະໜົມຫົວໃຈກໍມີ. ມີແຕ່ຂະໜົມໄຂ່. ຢູ່ບ້ານຂ້ອຍນະມີແຕ່ຂະໜົມຫົວໃຈ ເປັນຫົວໃຈເດ້. ມີແຕ່ມີ ຜູ້ບ່າວມີແຕ່ຄົນຫຼໍ່ໆ ເນາະ ບ້ານເຈົ້າເນາະ. ມື້ນີ້ເຈົ້າບ່າວຫຼໍ່ອີ່ຫຼີເນາະ. ໂອ້ ໂຄດຫຼໍ່ເດ້ເຈົ້າບ່າວເດ້. ຫຼໍ່ທັງສູງເດ້ ທັງໃຫຍ່ທັງຍາວທັງສູງ. ໂອ້ ໂຄດເທ່ເລີຍ. ຂ້ອຍຄິດວ່າບໍ່ແມ່ນວ່າຄົນບ້ານເຈົ້າ ມີແຕ່ຄົນໄທເດ້ສູງຮອດປານນັ້ນເດ້. ແບບວ່າຄືຄົນລາວເລີຍເນາະ. ແມ່ນ. ຂ້ອຍກໍຖາມວ່າເປັນຫຍັງນ້ອງ ເວລາເອົາເຈົ້າສາວນີ້ຈັບມື ແລ້ວວ່າຂ້ອຍກໍຄືເອົາແບບເຮັດຄືຄົນລາວເລີຍໄດ໋. ໂອ້ ທຸກຄົນເອີຍ ສຸດຍອດ. ລາວຈູງມືເຈົ້າສາວແຕ່ບ້ານແກ້ງອາລ່ອງ ແລ້ວກໍຈົນຮອດຝັ່ງນີ້ ສຸດຍອດເລີຍທຸກຄົນ. ຄັ້ງແລກທີ່ໄດ້ເຫັນ. ໂອ້ ໝູ່ບ້ານເຈົ້າມີສຸກສາລາເນາະ. ຖ້າບໍ່ສະບາຍຕ້ອງໄປກວດສຸກສາລາເດ້ ບ່າວວົງ. ສະບາຍເນາະ. ຢາກເຂົ້າກໍເຂົ້າເດີ ບ່າວວົງເດີ ສຸກສາລາ. ໃຊ້ເວລາໃນໝູ່ບ້ານນີ້ເກີດໂລກນີ້ ຄືເກີດຢູ່ສຸກສາລາບໍ່? ຢູ່ພີ້. ໂອ້ ສະບາຍເນາະ. ສະບາຍ ປອດໄພຢູ່. ມັນປອດໄພຢູ່ເດ້ທຸກຄົນ. ໝູ່ບ້ານນ້ອງນີ້ ໂອ້ ເສັ້ນທາງກໍງາມໆ. ຮ້ານຫວຽດນາມບໍ່ນີ້ບໍ່? ໂອ້ ເອົາ ຊື້ໃຫ້ນ້ອງກ່ອນ ຊື້ຂະໜົມ. ບໍ່ເຂົ້າ ບໍ່ເຂົ້າຮ້ານຫວຽດນາມ. ບໍ່ໄດ້ບໍ່? ເອົາ ເຂົ້າຢູ່ພຸ້ນ. ອັນນີ້ສາວໂສດເດີພີ່ນ້ອງ. ວ່າຜູ້ໃດມາໝູ່ບ້ານນີ້ ເສັ້ນທາງກໍໂຄດງາມເລີຍ. ເສັ້ນທາງກະສຸດຍອດ ການໄປມາສະດວກສະບາຍເດ້ທຸກຄົນ. ແຕ່ໝູ່ບ້ານນີ້ໂທລະສັບ ສັນຍານໂທລະສັບກະດີຢູ່ ອຸດົມສົມບູນຢູ່ທຸກຄົນ ແຕ່ບໍ່ມີນ້ຳກິນກັບນ້ຳອາບເດີພີ່ນ້ອງ. ນີ້ກໍຄືນ້ອງໄດ້ຂະໜົມແລ້ວທຸກຄົນເອີຍ. ບໍ່ແມ່ນໄດ້ຂະໜົມ ໄດ້ແກ້ວ. ໄດ້ແກ້ວ ຕົກໃຈເລີຍທຸກຄົນເອີຍ. ຢູ່ໃສຈະວ່າແກ້ວ ແກ້ວໃຈ ຂະໜົມໃຈ ຢູ່ໃສຈະເວົ້ານະ? ບໍ່ມີ ຕອນຢູ່ນີ້ ບໍ່ມີບໍ່? ຂ້ອຍເລືອກອັນນີ້. ຊື້ໃຫ້ນ້ອງຂະໜົມກ່ອນ. ສາວໃນໝູ່ບ້ານນີ້ແຫຼະ. ຜູ້ບ່າວມາແຕ່ບ້ານໃດ ເຂົາເຈົ້າກິນຢູ່ຫັ້ນ ສາວນັດ? ຜູ້ບ່າວມາແຕ່ບ້ານໃດ ເຂົາເຈົ້າກິນຢູ່ຫັ້ນນະ? ຜູ້ບ່າວຢູ່ບ້ານຂ້ອຍນີ້ແຫຼະ. ເຂົາມີເງິນແລ້ວເຂົາກິນເນາະ. ແມ່ນ. ອໍ ບ້ານນ້ອງກະເປັນໝູ່ບ້ານອຸດົມສົມບູນຢູ່ທຸກຄົນ ມີສຸກສາລາ ມີຮ້ານຂາຍ ແຕ່ເສຍດາຍນ້ອງກໍບໍ່ໄດ້ຂາຍເຄື່ອງຂອງເນາະທຸກຄົນ. ຄັນຕາມເຂດພູເຂົາ ໝູ່ບ້ານພູເຂົານີ້ ຢູ່ຫ້ອງນອນຊໍໂສດ ເຂົາຂາຍຂະໜົມເດ້ ຂາຍຂະໜົມ ຂາຍເບຍ. ໂອ້ ຖ້າມີທຶນກໍຊິຂາຍຄືກັນເນາະ. ແມ່ນ. ສະບາຍ ຜູ້ບ່າວມາຫາກໍຕ້ອງຊື້ເລັກໆນ້ອຍໆ ເຮົາກໍໄດ້ບັດເຕີມເງິນ ແລ້ວກໍໄດ້ຊື້ສະບູເດ້. ແມ່ນ. ອັນນີ້ໄປຊື້ຢູ່ຮ້ານເຂົາເຈົ້າ ເຂົາເຈົ້າກໍບໍ່ໄລ່ເປີເຊັນໃຫ້ເດ້. ຄັນຜູ້ບ່າວຈະຊື້ເບຍກໍຕ້ອງໄປຊື້ຢູ່ຮ້ານເຂົາເຈົ້າບໍ່? ໂອ້. າຍເຈົ້າ? ອໍ ໃຊ່ນີ້ ອໍ ສະໄລມຽດ ສະໄລມຽດໃນຊື່ ອັນກະໄດ້ ກະໄດ້ ດົງໄມ້ສຸກ ກິນ ໄຫນ ແຕ່ຫຼັງຄາເຮືອນມີຕູບໝົດເດ້. ນ້ອງເຈົ້າບໍ່ນັ້ນບໍ່? ແມ່ນ ນ້ອງສາວຂ້ອຍ. ອໍ ນ້ອງສາວໃຫຍ່ກວ່າເອື້ອຍເນາະ. ນ້ອງສາວກໍງາມ ເອື້ອຍກໍງາມ ສອງຄົນແມ່ນໝົດບໍ່? ອໍ ເຄີຍເຫັນຢູ່ ຄຸ້ນໆຢູ່ ເຄີຍເຫັນແຕ່ໃນເຟສບຸກ. ເປີດຍັງ ນັບຂ້າງແນ່. ຈອດລົດຢູ່ສຸ ກູໂທໃໝ່ ແມ່ຕະ ແມ່ຕະ ກູໄປຈອດໄວ້ ໂທເລີຍສຸກໄວ້. ມີທັງບ້ານນັ້ນນະ ຊາວສຸກເດີ ຊາວສຸກນີ້ຫຼາຍຢູ່. ຄົນສຸກນີ້ຄົນງາມເດ້ ເປັນຄົນງາມ ແມ່. ສ່ວນນ້ອງເຈົ້າຊື່ແນວໃດສຸກ? ສັກ ລະສະແກວມາໄດ້ຈ້າເນາະ ອັດໄວ້ ຈຸດ ແກ້ວລະແຕ່ນ້ອງເລີຍ ແກ້ວລະແຕ່ຈ້າເລີຍ. ນະ ມາແຕ່ກັນກະມົຣ ນະ ຕະດູຈັກ ເອ ຕະດູ ເດລະ ເດແກ ຄືຕະເຈີໄປໄປນະ. ເອົາ ທຸກຄົນ ມື້ນີ້ມາຢ້ຽມມາຢາມນ້ອງ ມີຂອງຝາກຂອງຕ້ອນທຸກຄົນເດ້ ມີແຕ່ແກ້ວສາມຖົງ. FC ບໍ່ເຂົ້າໃຈວ່າເປັນຫຍັງນໍ ຢູທູບເບີຫຼາຍໆຄົນ ບ່າວບຸນຕາ ທີມງານບ່າວບຸນຕາ ເວລາມາຢ້ຽມມາຢາມສາວລາວເຂດຊົນນະບົດ ບໍ່ໄດ້ຊື້ຫຍັງ. ບາງທີເຮົາຖ່າຍເນາະ ບາງທີເຮົາບໍ່ໄດ້ຖ່າຍທຸກຄົນ ແຕ່ອັນນີ້ເຮົາກໍຕ້ອງຖ່າຍໃຫ້ FC ໄດ້ຮັບຮູ້ນຳກັນທຸກຄົນເດ້ ເພາະວ່າໄດ້ເຫັນນຳກັນ ເພາະວ່າເຮົາກໍບໍ່ມີເງິນມີຄຳ ແຕ່ເຫັນນ້ອງໆ ກໍຄືເຮັດວຽກເຮັດງານຊ່ອຍເຂົາເຈົ້າ ເວລາງານດອງ ເຮົາກໍສົງສານນ້ອງ ກໍເລີຍຊື້ໃຫ້ນ້ອງໆກິນທຸກຄົນ. ປົກກະຕິນ້ອງໆກໍມີແຕ່ນັ່ງກັບເຮັດວຽກຕັກນ້ຳຕະຫຼອດເລີຍ. ໂອ້ ໂທລະສັບງາມເນາະ ຜູ້ບ່າວຊື້ໃຫ້ບໍ່? ໄດ້ເງິນມາແຕ່ໃສຊື້ໂທລະສັບນີ້ນະ? ໄດ້ເງິນມາແຕ່ໃສຊື້ໂທລະສັບ? ໄປເຮັດງານບໍ່? ແມ່ນ. ອໍ ແຕ່ກີ້ ແຕ່ກີ້ຂ້ອຍເຫັນເຈົ້າ ຄືເຈົ້າໄປເຮັດງານຢູ່ສະຫວັນບໍ່ ຫຼືວ່າຢູ່ວຽງ? ໂອ້ ເອົ້າ ຂ້ອຍເຫັນເຈົ້າຖ່າຍຮູບງາມໆ ງາມອີ່ຫຼີ ໃນຕົວເມືອງໃຫຍ່. ແມ່ນ ຂ້ອຍຢູ່ສະຫວັນ. ໂອ້ ເຮັດໄດ້ເດືອນດຽວ. ເດືອນດຽວ ເງິນເດືອນບໍ່ຄ່ອຍດີບໍ່ນ້ອງ? ອໍ ເດືອນໜຶ່ງເທົ່າໃດເຂົາເຈົ້າຈ້າງ? 2 ລ້ານ. ໂອ້ 2 ລ້ານບໍ່ກຸ້ມກິນເນາະ. ແມ່ນ. ເອົາ ເອີ້ນ FC ເດີ ສາວສຸກ. ມາເດີ FC. ສາວນັດ ມາເດີ ມາກິນຂະໜົມນຳກັນ. ນີ້ ກິນຂະໜົມແລ້ວຊິໃຫ້ ບໍ່ມີເດີ ໃຈຜູ້ບ່າວ ຈົ່ງບໍ່ກ້າກິນກໍກິນກ່ອນ ຢ້ານຕິດສະເໜ່. ກິນໄດ້ໄໝສາວຫຼາຍ? ອ້າຍກິນເດ້ ອ້າຍກິນແທ້ກິນວ່ານີ້ນ້ອງເອີຍ ອ້າຍບໍ່ໄດ້ເກງໃຈນ້ອງເດີ. ໝູ່ບ້ານເຈົ້ານີ້ສະບາຍເນາະ. ສັນຍານອິນເຕີເນັດນີ້ 5G ແລ້ວເນາະ. ໂທຍາມໃດກໍຕິດຍາມນັ້ນເດີທຸກຄົນເດີ. ນ້ອງກໍນອນນຳກັນບໍ່ ສາມຄົນນີ້ບໍ່? ໝູ່ບ້ານ. ໂອ້ ຂ້ອຍມີຜູ້ບ່າວແລ້ວ ນອນຜູ້ດຽວນະ. ຍັງບໍ່ມີບໍ່? ບໍ່ ໄປນອນກັບສາວນັດຈ້ະ. ເຈົ້າເຂົ້າໂຮງຮຽນບໍ່ ສາວຫຼາຍ? ບໍ່ໄດ້ຮຽນໜັງສື? ເປັນເບິ່ງໜັງສືນະ. ບໍ່ເປັນເບິດ. ບໍ່ເປັນເບິດ. ເປັນເບິດ. ເອົ້າ ເວລາທັກຫານ້ອງ ນ້ອງກໍຄືຈະຂຽນໃນບົງເດີ I love you ໂລດ. ຄືບ່າວແກ້ວທັກຫາຜູ້ສາວບ້ານອັນນັ້ນ ບ້ານພູໝາກມີ ເຮັດຫຍັງຢູ່ ແລ້ວກໍມີແຕ່ຍົກໂປ້ຢ່າງດຽວ. ແນວເຂົາບໍ່ຮູ້ ບໍ່ຮູ້ ຈົນຜູ້ສາວເວົ້າວ່າ ສາວສຸກນີ້ເປັນໜັງສືເນາະ? ບໍ່ເປັນ. ແມ່ນບໍ່? ມື້ນີ້ມານັ່ງຫຼິ້ນນັ່ງແອນຢູ່ໃນຕູບເດີທຸກຄົນເດີ ນີ້ກະທ່ອມທຳໃຈເດີ ຜູ້ໃດອົກຫັກກະມາທຳໃຈຢູ່ນີ້ແຫຼະ. ແຕ່ເສຍດາຍມາມື້ນີ້ ຜູ້ບ່າວສອງຄົນ ຜູ້ສາວສາມ. ຜູ້ບ່າວໝູ່ບ້ານນີ້ມີແຕ່ຄົນຫຼໍ່ໆ. ໃນໝູ່ບ້ານເຈົ້ານີ້ມີບໍ່ ສາວສຸກ? ໃນໝູ່ບ້ານເຈົ້ານີ້ມີບໍ່ຄົນເອົາບ້ານດຽວ? ຜູ້ບ່າວນີ້ເອົາຜູ້ສາວບ້ານດຽວມີ? ຄັນເອົາບ້ານດຽວກັນນີ້ ເຂົາດອງບໍ່ແພງເນາະ. ແພງຄືກັນບໍ່? ຄືກັນ. ເອີ ໃຊ່ ສາວນັດວ່າຄັນເອົາຜູ້ບ່າວບານດຽວນີ້ ຄ່າດອງ 2 ລ້ານ. ຖາມໂລດສາວນັດນະ. ແມ່ນບໍ່ສາວນັດ? 2 ລ້ານນີ້ ຄັນ 2 ລ້ານຕອນນີ້ຂ້ອຍຊິຈຳໂລດ. ຊິໝັ້ນເລີຍບໍ່? ເຈົ້າຊິໝັ້ນເລີຍ? ໝັ້ນເລີຍ. ໝັ້ນໝົດສາມນີ້ເລີຍ? ໝັ້ນໝົດສອງ. ຄິດວ່າຊິໝັ້ນໝົດສາມ. ຄັນສາມບໍ່ໄຫວ. ບໍ່ໄຫວບໍ່? ແລ້ວເຈົ້າຊິປະຄົນໃດເອົາ ຄັນເຈົ້າວ່າຊິເອົາໝົດສອງ? ບໍ່ຮູ້ວ່າຊິປະຄົນໃດ. ຈະເບິດເງິນບໍ່ພໍ. ຫຼັງຈາກເຮົາກິນເຂົ້າໜົມແລ້ວ ຕອນນີ້ນ້ອງໆກໍຊິພາເຮົາໄປຢູ່ງານເຂົາເຈົ້າເອົາເມຍເດີທຸກຄົນ. ເຂົາເຈົ້າເອົາລູກໃພ້ເມືອເຮືອນເມືອຊານເດີພີ່ນ້ອງ. ອັນນີ້ຄືຜູ້ສາວໂສດເດີ ທັງສາມຄົນເດີພີ່ນ້ອງ. ຜູ້ໃດຢາກທັກກໍທັກໄດ້ເດີ. ສ່ວນຫຼາຍກໍຄືທັກສຽງເອົາເດີທຸກຄົນ. ຄັນທັກໂຕໜັງສືແລ້ວເລີຍ. ຄັນສົມມຸດວ່າເຮົາຂຽນສະບາຍດີ ນ້ອງກໍເລີຍຕອບວ່າ ກິນເຂົ້າແລ້ວ. ໂອ້ ແລ້ວເລີຍເດີທຸກຄົນ. ຕ້ອງທັກສຽງເອົາເດ້ພີ່ນ້ອງ ເພາະວ່າສາເຫດທີ່ນ້ອງບໍ່ໄດ້ຮູ້ໜັງສື ກໍຄືນ້ອງຕອນຍັງນ້ອຍໆ ກະບໍ່ມີໂຮງຮຽນໝູ່ບ້ານນ້ອງ ແລ້ວກະໂຮງຮຽນມັນໄກ ລົດກະຊິໄປຮຽນກະບໍ່ມີ ແລ້ວກະຄາວຽກ ເຮັດວຽກອີ່ພໍ່ອີ່ແມ່ ເຮັດໄຮ່ເຮັດສວນແດ່ທຸກຄົນເລີຍ ກໍເລີຍນ້ອງກະບໍ່ຮູ້ໜັງສືເລີຍ. ແຕ່ສາວລາວຄົນນີ້ເວົ້າລາວໄດ້ເດີພີ່ນ້ອງ. ເອົາ ໄປນ້ອງ ຄັນຊິໄປກໍໄປ ເພາະວ່າເຂົາເຈົ້າຖ້າ. ໄປທາງໃດກໍບໍ່ປະໃສ່ສາກເລີຍເນາະ ຖ້າປະໂທລະສັບມັນເບິດໄວເດ້. ເຂົາເຈົ້າບໍ່ເອົາບໍ່ ສາວນັດ? ເອົາ ໄປ ໄປທຸກຄົນ ໄປອັບເດດນ້ອງໆສາມຄົນຄືເກົ່າ. ສາວລາວ ເຈົ້າບໍ່ມີນ້ອງສາວບໍ່? ມີຢູ່ເນາະ. ອໍ ສ່ຳເຈົ້າຄືກັນ. ປ້າ ສາວສຸກຄືກັນເດ້ທຸກຄົນເດ້. ສາວສຸກ ນ້ອງສາວເພິ່ນໃຫຍ່ກວ່າສາວສຸກອີກເດ້. ບ່າວວົງ ເຈົ້າສັງເກດເບິ່ງຜູ້ສາວເຂດນີ້ສ່ວນຫຼາຍເຂົາເຈົ້ານຸ່ງຊົງໃຫຍ່ໆ. ແມ່ນ. ເບິ່ງຊົງຜູ້ສາວນີ້ ຄັນເຮົາໃສ່ນີ້ ໂອ້ ໄປບໍ່ໄດ້ເລີຍ. ສະໄຕລ໌ອອກໃໝ່ເດີທຸກຄົນ. ມ່ວນເນາະ ຜູ້ສາວບ້ານເຈົ້າບໍ່ໄດ້ຄຸຍເນາະ. ແມ່ນ. ຄັນແບບນີ້ລະກໍຄືຄ່າດອງເອົາແພງໆແລ້ວເດ້ ຄັນແບບນີ້ເດ້. ຜູ້ສາວບໍ່ຄຸຍໆເດີທຸກຄົນ. ອັນນີ້ຄືສາວສາມຄົນ. ປົກກະຕິສາວລາວກໍບໍ່ເຄີຍມາຫຼິ້ນຢູ່ເຮືອນສາວສຸກກັບສາວນັດເດ້ ເພາະວ່ານ້ອງກໍເຮືອນໄກທາງພຸ້ນທຸກຄົນ ເຂົາເຈົ້າກໍຢູ່ເຮືອນໃຜເຮືອນມັນ. ແຕ່ບັງເອີນເຮົາມາມື້ນີ້ ນ້ອງກໍມາຢ້ຽມມາຢາມທຸກຄົນເລີຍ. ສູງກໍສູງຄືກັນເລີຍເຈົ້າສາມຄົນນີ້ນະ. ແມັດເທົ່າໃດ? ແມັດ 60 ບໍ່? ບໍ່ ຂ້ອຍແມັດ 151. 151. ໂອ້ ເອົາ ເບິ່ງຜູ້ສາວນີ້ຄືສູງເນາະ ບ່າວວົງເນາະ. ບັດເທກແລ້ວມັນບໍ່ສູງເດີທຸກຄົນ. ມັນເປັນການຮັບເປັນຕົວ. ຄືຜູ້ສາວນີ້ແມັດ 60 ເຮົາເບິ່ງຍັງເຕ້ຍຢູ່ເດ້. ໃຊ່ ໂອ້ ຫຼໍ່ບໍ່? ບໍ່ສະເປັກເລີຍ. ອ້າວ ສະເປັກແບບໃດເຈົ້າບ່າວນະ? ຊົງເອ ແບບແຕ່ງໂຕທຳມະດາ ທຳມະດາເນາະ. ອໍ ຂອບໃຈ ຂອບໃຈ ຂອບໃຈ. ປ້າ ອາກາດຮ້ອນ ເຂົາເຈົ້າຫຼິ້ນກະຕໍທຸກຄົນ. ຫຼິ້ນຄືກັນບໍ່ ສາວນັດ ສາວສຸກ ສາວລາຍ? ຫຼິ້ນບໍ່ເປັນເລີຍເນາະ. ຄັນຖ້າເປັນນີ້ຊິລົງເງິນແລ້ວເດ້. ເຮົາກະມາເຮືອນນ້ອງມາຫຼິ້ນມາແອ່ນ ກະຄືຕົກປະມານຊົ່ວໂມງໜຶ່ງທຸກຄົນ. ຕອນນີ້ເຂົາເຈົ້າກະມາຊ່ວຍວຽກຊ່ວຍງານຕໍ່ເດ້. ສາວລານ ບໍ່ແມ່ນສາວລານ ສາວລາຍ ເຈົ້າບໍ່ໄດ້ຢ້ານແດດເລີຍບໍ່? ບໍ່ໄດ້ຢ້ານເລີຍເນາະ. ຄົນມັນຂາວເລີຍເດ້. ຄືບ່າວຕາຄົນດຳນີ້ ໂອ້ຍ ຄັນອອກແດດນີ້ດຳອີ່ຫຼີ. ແມ່ນຫຍັງແດ່ຍະ? ເບຍບໍ່? ເອົາເມືອຂາຍບໍ່ຍະ? ເອົາງວຍ ເພິ່ນວ່າເມືອກິນເດ້ທຸກຄົນເດ້. ໂອ້ ຮ້ອນຫຼາຍເລີຍທຸກຄົນເອີຍ. ສະແດງວ່າຕອນນີ້ນ້ອງສາມຄົນກໍມີແຕ່ໄປລ້າງຖ້ວຍລ້າງຈານແລ້ວເນາະ. ໂອ້ ວຽກກໍຄືສຳເລັດແລ້ວເດີທຸກຄົນ. ກໍຄືຕອນເຊົ້ານ້ອງເຮັດວຽກໜັກເລີຍ ຕັກນ້ຳ. ໂອ້ ໂຄດຫຼາຍເລີຍວຽກນ້ອງທຸກຄົນເອີຍ. ເຈົ້າລ້າງຜູ້ດຽວແມ່ເຖົ້າ? ໂອ້ ຜູ້ສາວເມືອອາບນ້ຳກ່ອນ ຜູ້ສາວວ່າກຳລັງຊິເມືອອາບນ້ຳ. ຕອນນີ້ກໍຄືນ້ອງໆມາແລ້ວ ເຮັດປຶບເລີຍທຸກຄົນ ເຫັນບໍ່? ອັນນີ້ຄືໜ້າທີ່ຂອງນ້ອງສາມຄົນເດີທຸກຄົນ. ອັນນີ້ຄືໜ້າທີ່ຂອງຜູ້ສາວໃນໝູ່ບ້ານນີ້ພີ່ນ້ອງ ພີ່ນ້ອງຂອງສາວນັດ ພີ່ນ້ອງເອີຍ ເຂົາເຈົ້າກໍມາຊ່ອຍວຽກຊ່ອຍງານເດ້ ແບບເຂດຊົນນະບົດບ້ານເຮົາກໍບໍ່ເຫັນບໍ່ປະກັນເດີທຸກຄົນ. ດຽວບອມຕາກໍໄປເບິ່ງສາວສຸກກ່ອນ ເຂົາເຈົ້າທາງນີ້ກໍຊິລ້າງຖ້ວຍລ້າງຈານເດີພີ່ນ້ອງເອີຍ. ເມື່ອຍແລ້ວເນາະ ສາວສຸກເນາະ ສາມຄົນເຈົ້າເນາະ ບໍ່ມີໝູ່ມາຊ່ອຍເລີຍທຸກຄົນເດ້ ມີແຕ່ສາມຄົນນີ້ລະພີ່ນ້ອງ ຊ່ອຍວຽກຊ່ອຍງານເດ້ ເຫັນບໍ່? ອີຫຍັງຊິເອົາຂຶ້ນຢູ່ເຮືອນບໍ່ນ້ອງ? ອີຫຍັງ ອີຫຍັງເຈົ້າວ່ານະ ຊໍ ອີຫຍັງ ຊິຍົກໂຕນີ້ບໍ່ ໂຕນີ້ບໍ່? ໂອ້ ງານແຕ່ງມື້ນີ້ມີແຕ່ຜູ້ສາວສາມຄົນມາຊ່ອຍວຽກຊ່ອຍງານເດີທຸກຄົນເດ້. ໄປທຸກຄົນເອີຍ ມາຊ່ອຍຜູ້ສາວກ່ອນ. ເຫັນຜູ້ສາວງາມນີ້ອົດບໍ່ໄດ້ເລີຍ. ໝູ່ບ້ານທີ່ບໍ່ມີນ້ຳລ້າງເລີຍທຸກຄົນ ຕ້ອງໄປຕັກນ້ຳມາ ນ້ຳບາດານ. ເວລາໄປອາບນ້ຳ ນ້ຳຫຍັງສາວສຸກ ເວລາໄປອາບ? ນ້ຳບາດານນີ້ບໍ່? ໂອ້ ນ້ຳປະປາບໍ່ມີບ້ານເຮົາ. ໂອ້ ບໍ່ມີເນາະ. ອໍ ເອົາ ທຸກຄົນ ຕອນນີ້ມາຊ່ອຍຜູ້ສາວກ່ອນ ຜູ້ສາວໄປລ້າງຖ້ວຍລ້າງຈານເດ້. ຄັນບໍ່ໄດ້ຊ່ອຍຜູ້ສາວກໍບໍ່ໄດ້ຢູ່ນຳເດີ. ເອົາ ທຸກຄົນ ອັນນີ້ຄືຈຸດທີ່ເຂົາເຈົ້າກະຊິລ້າງຖ້ວຍລ້າງຈານ. ເອົາ ໃສ່ເລີຍ ດຽວບຸນຕາກໍຊິສຸກຊ່ອຍໃຫ້. ເຮັດ ນ້ອງສາວນ້ອຍ ເຮັດເລີຍ. ນ້ຳບາດານທຸກຄົນ ໂຄນມັນຫຼາຍເລີຍພີ່ນ້ອງເອີຍ ເຫັນບໍ່? ນ້ຳຈຶ່ງເປື້ອນຫຼາຍເລີຍ. ເຮັດ ບ່າວບຸນຕາສ້າງຜົນງານນີ້ແຫຼະ. ເຫັນຜູ້ສາວງາມອົດ ອົດບໍ່ໄດ້ເຈົ້າເນາະ. ວາງໂທລະສັບຕົກເດີ ສາວສຸກ. ນ້ຳປະປາຂອງແທ້ ບໍ່ໄດ້ໃຊ້ໄຟຟ້າ. Mày quay đỡ mà này. Mày quay đỡ. Quay lấy này, mày rô hả này hả? Rô hả dương này. ຕັດໄມ້ກໍໂຣຍຢູ່ກັນ ໄປລ້າງຊ່ອຍຜູ້ສາວນະ. ຂ້າເປັນຕາກ້ອງເດ້ ຂ້ອຍຈະຊ່ວຍເຈົ້າເດີຜູ້ສາວ. ຂ້ອຍເຫັນຜູ້ສາວງາມ ເຮັດບໍ່ໄດ້ກໍຊ່ອຍເລີຍ. ໄວບໍ່ ໄວບໍ່? ໄວຢູ່. ອໍ ຍັງມີແຮງຢູ່ ມີແຮງຢູ່. ກິໂລແມັດໝົດແຮງເມື່ອຄືນນີ້. ທີມງານເຮົາເຫັນຜູ້ສາວງາມ ອົດບໍ່ໄດ້ໂລດ ຢາກຊ່ອຍໂລດ. ບໍ່ມີນ້ຳເລີຍຢູ່ເຮືອນຫັ້ນນະ ສະບາຍ. ອັນນີ້ນ້ອງວ່າຊິຫາບໄປ. ນ້ຳເອົາໄປໃຫ້ເຂົາດື່ມໃນງານ ເອົາຢູ່ນີ້ບໍ່? ເອົານ້ຳຢູ່ໃສ? ຢູ່ນາເນາະ. ບ້ານເຈົ້າຂ້ອຍເຫັນເຂົາໄປຕັກນ້ຳຢູ່ພຸ້ນ ທາງຫຼັງໂຮງຮຽນພຸ້ນແມ່ນບໍ່? ເບິ່ງເປັນໄງ ຊິບໍ່ໄປແລ້ວ ຄົນເຖົ້າແລ້ວກໍນັ້ນແລ້ວ. ເອົາເລີຍບໍ່? ເອົາ ນ້ຳນັ້ນເດ້ ໃສ່ຄຸນີ້ບາດນີ້ ຈຸບໃສ່ຄຸນີ້ໃຫ້ບ່າວວົງຫາບ. ເອົາແລ້ວ ໂຕນັ້ນໜັກເອົາມາໃຫ້ຂ້ອຍໂລດ. ເຈົ້າກໍຫາບອັນນີ້ນີ້ ຂ້ອຍຖືນີ້ ນີ້ເຈົ້າຖືໃສ່ຊາມນີ້ເນາະ ຖືເນາະ ໃຫ້ບ່າວແກ້ວເດີ ຖືຢູ່ນີ້ເດີ. ເວລາໝູ່ເຮົາ ທູບມີແຕ່ທອກ ມີແຕ່ທອກ ບ່າວບຸນຕາຫາຍ ເຈົ້າໄດ້ລາວເມື່ອຍເບິ່ງຫາ. ເອົາ ງົວຕຳຈະໄດ້ ງົວຊົນຈະໄດ້ນະ ນັ້ນນະ ທາງຫຼັງນະ. ນີ້ແຫຼະບໍ່? ຜູ້ໃດຊິຫາບນີ້ນະ? ເຈົ້າບໍ່? ຄົນຊື່ສຸກຕັ້ງງາມເນາະ. ງາມ. ສາວສຸກບ້ານຕະລິ່ງກໍງາມ ສາວສຸກບ້ານຄູນສີກໍງາມ ຂ້ອຍເຫັນນະ. ປາ ງົວຫຼາຍແທ້ທາງນັ້ນນະ ນະ. ບ້ານນີ້ຂ້ອຍຄິດວ່າມີແຕ່ເລາະທາງ ແຕ່ເຂົ້າມາຢູ່ພີ້ ບ້ານໃຫຍ່ຢູ່ທາງຫຼັງນີ້ເນາະ ນີ້ເນາະ. ທາງໃດກໍເຮືອນເຈົ້ານະ? ທາງພຸ້ນ ບ້ານຕຳຫຼວງພຸ້ນ ທາງອອກບ້ານຕຳຫຼວງພຸ້ນ ໃກ້ທາງແມ່ນບໍ່? ຂາຍເຄື່ອງບໍ່ເຮືອນເຈົ້າ? ບໍ່ໄຫວແລ້ວອ້າຍເອີຍ. ທຸກຄົນ ຕອນນີ້ກໍຄືມາສຸກຊ່ອຍນ້ອງກ່ອນ ເພາະວ່ານ້ອງໆຊ່ວຍວຽກຊ່ວຍງານມີແຕ່ສາມຄົນທຸກຄົນ. ໄຫວຢູ່ບໍ່ສາວສຸກ? ໄຫວກໍຕ້ອງໄຫວເນາະ ສູ້ເນາະ ຜູ້ສາວເດ້. ໃສທີມງານນະວ່າຊິຫ້າມລະ ບ່າວວົງ. ເອົາ ແນວໃດ? ອັນນີ້ກໍຄືໜ້າທີ່ຂອງຜູ້ຍິງເຮັດເດີທຸກຄົນ. ບ່າວວົງລະວ່າຊິຫ້າມ ບໍ່ຫ້າມຊ້ຳ. ໂອ້ ເຫັນນ້ອງໆກໍສົງສານເລີຍທຸກຄົນເດ້ ເພາະວ່າມີແຕ່ຜູ້ຍິງສາມຄົນຊ່ວຍວຽກຊ່ວຍງານເດ້ ກໍເລີຍເຂົາເຈົ້າກະເຮັດວຽກໜັກຫຼາຍ. ມັນເປັນຕາມປະເພນີຂອງຊົນເຜົ່າບຣູບ້ານເຮົາທຸກຄົນ. ຖ້າພີ່ນ້ອງເອົາເມຍ ຫຼືວ່າເອົາລູກໃຜ ຜູ້ສາວໂສດນີ້ ເຂົາເຈົ້າຕ້ອງຊ່ອຍເດ້. ມັນບໍ່ຄືທາງຊົນເຜົ່າຕາໂອ້ຍ ບໍ່ວ່າຈະເປັນຜູ້ໃດມີຜົວກໍຕ້ອງມາຊ່ອຍ ແຕ່ທາງນີ້ມີແຕ່ຜູ້ສາວໂສດມາຊ່ອຍເດ້ທຸກຄົນ. ປະມານ 50 ໂລເດ້ສາວສຸກ ອັນນີ້ເດ້ 40 ໂລຮອດຢູ່ອັນນີ້ນະ. ໂອ້ ແຂງແຮງ ແຂງແຮງ. ນີ້ໄປໃສນີ້ສາວສຸກ? ໄປລ້າງອີກ. ຕ້ອງໄປລ້າງຢູ່ນ້ຳບາດານຕະຫຼອດເລີຍເນາະ. ນ້ຳມັນເບິດແລ້ວເດີທຸກຄົນ. ສາວສຸກກັບສາວລາຍເພິ່ນນີ້ໄປລ້າງຕະຫຼອດເລີຍ. ໃກ້ຊິແລ້ວວຽກເລີຍເດີພີ່ນ້ອງ. ເພາະວ່າຄັນລ້າງຢູ່ເຮືອນເຈົ້າຂອງ ຫຼືວ່າເຈົ້າພາບເຮືອນກະນ້ຳມັນເບິດແລ້ວທຸກຄົນ ບໍ່ມີນ້ຳປະປາ. ຕ້ອງຫ້າມແບບນີ້ເລີຍ. ເອົາ ໃຫ້ນ້ອງໄປລ້າງຢູ່ທີ່ນ້ຳບາດານເດີທຸກຄົນ. ແຕ່ນ້ອງສອງຄົນນີ້ບໍ່ໄດ້ຢ້ານແດດເດ້ ບໍ່ໄດ້ໃສ່ໝວກເລີຍ ຕາກແດດຕາກຝົນໄດ້. ກໍຄືນ້ອງໆກໍເຄີຍເຮັດໄຮ່ເຮັດສວນຕາກແດດຕາກຝົນແຫຼະທຸກຄົນເອີຍ. ເອົາ ຜູ້ບ່າວວ່າຈັ່ງໃດ? ຜູ້ບ່າວຂໍເພດ ຜູ້ບ່າວເວົ້ານະ. ເອົາ ໃຫ້ຜູ້ບ່າວກ່ອນ ໃຫ້ຜູ້ບ່າວຂໍລ້າງມືລ້າງຕີນກ່ອນ. ຕອນນີ້ກໍຫຼັງຈາກເສັດງານແລ້ວພີ່ນ້ອງ ເສັດງານແລ້ວກໍຊິໄດ້ລ້າງມືລ້າງຕີນ ແລ້ວກໍຊິໄດ້ລ້າງຖ້ວຍແລ້ວ. ໂອ້ ສາວສຸກນີ້ໃຈດີເດີທຸກຄົນ. ທາງແຂກເຮົາລະ ເຈົ້າມາລ້າງມື ເລືອກກັນເດີ ມີແຕ່ຜູ້ບ່າວໂສດໄດ້ຢູ່ນີ້ເດ້. ມີແຕ່ຄົນຫຼໍ່ໆ. ບໍ່ຫ່າງບໍ່? ຜູ້ບ່າວຍັງໂສດຍັງຊິງເດ້. ຄືວ່າບໍ່ຫ່າງເນາະ ຂາຍຫູຊິມອີກບາດນີ້. ອັນນັ້ນຄືຜູ້ບ່າວບ້ານແກ້ງອະລ່ອງນະທຸກຄົນ. ມາ ບ່າວວົງ ຈັບໃຫ້ຂ້ອຍແດ່ ຄືຊິສຸກໃຫ້ນ້ອງ ໃຫ້ນ້ອງລ້າງ. ເອົາ ສຸກໃສ່ນ້ອງ. ເປັນຈັ່ງໃດ ເຖິງນ້ຳບໍ່? ເອົາ ທີມງານເຮົາ ສູບ ສູບ ສູບ. ມື້ນີ້ສອງເທື່ອແລ້ວເນາະເຈົ້າເນາະ. ສອງເທື່ອແລ້ວທຸກຄົນ ບ່າວບຸນຕາຊ່ອຍນ້ອງ. ນີ້ຜູ້ສາວນັດ ສາວນັດກໍເປັນຜູ້ໄລ່ເດ້ ຜູ້ຖູເດ້. ຊຸມເຈົ້ານີ້ຢູ່ນຳກັນ ບໍ່ໄດ້ຜິດກັນບໍ່? ຮະ? ຢູ່ເຮືອນເຈົ້າບ່າວກໍບໍ່ມີນ້ຳເດີທຸກຄົນເດີ. ເວລາເຂົາເຈົ້າມາລ້າງຖ້ວຍກໍຄືມາລ້າງຢູ່ນ້ຳບາດານ ນ້ຳສູບເອົາ. ຜູ້ສາວນຳໝູ່ບ້ານເຈົ້ານີ້ຄືຊິຫຼາຍເນາະ ຈັກຄົນ? ຫຼາຍບໍ່? ມີແຕ່ສາມຄົນຕິເຈົ້ານີ້. ແມ່ນບໍ່? ຄືບໍ່ເຫັນນະ ຄືບໍ່ເຫັນຫຼາຍ. ຄັນງານດອງນີ້ຫຼາຍ ເຂົາມາຫຼາຍບໍ່? ອໍ ແຕ່ນີ້ບໍ່ແມ່ນງານດອງເດີ ເປັນງານຮັບລູກໃພ້. ຕອນແລງເຂົາເຈົ້າມາອາບນ້ຳນີ້ເດີທຸກຄົນ ຕອນແລງເດ້. ບຸນຕາກໍຊິຈັດໃຫ້ອີກແລ້ວທຸກຄົນເອີຍ. ເຫັນຜູ້ສາວງາມນີ້ ໂອ້ ບໍ່ໄດ້ອີ່ຫຼີ ບ່າວບຸນຕາເນາະ. ອາດແລ້ວ ເຈົ້າເອີຍ. ຜູ້ສາວສາມຄົນ ວຽກໜັກຫຼາຍເລີຍ. ຕອນນີ້ແມ່ນເຮົາກະຊິເລີ່ມກັບບ້ານແລ້ວເດີທຸກຄົນ. ອັນນີ້ຄືນ້າບ່າວຂອງເຈົ້າສາວ ເພິ່ນກະບອກສອນໃຫ້ຮັບຮູ້ນຳກັນທຸກຄົນເດ້. ຖ້າຮັກແພງກັນກໍຕ້ອງຮັກ ແພງກັນອີ່ຫຼີເດີທຸກຄົນເດີ ບໍ່ຕ້ອງໄປທ່ຽວ ບໍ່ຕ້ອງກິນເຫຼົ້າກິນເບຍທຸກຄົນ ຕ້ອງຮັກດຽວມີດຽວຕໍ່ໄປເດີທຸກຄົນ. ອັນນີ້ຄືເຂົາເຈົ້າກະຊິກັບບ້ານລະພີ່ນ້ອງ ປະເພນີບ້ານເຮົາຂອງຊຸມເຜົ່າບຣູມັງກອງ ກະປະມານສ່ຳນີ້ເດີທຸກຄົນ ໄດ້ອັບເດດໃຫ້ FC ໄດ້ຮັບຊົມທຸກຄົນ. ອັນນີ້ຄືເຈົ້າບ່າວກັບເຈົ້າສາວເພິ່ນ ອັນນີ້ຄືນ້າບ່າວເດ້ ນ້າບ່າວເພິ່ນກໍສັ່ງສອນໃຫ້ບອກຮັບຮູ້ນຳກັນທຸກຄົນ. ຕອນນີ້ແມ່ນເຂົາເຈົ້າກໍຊິກັບແລ້ວເດີທຸກຄົນ ບາງຄົນກໍນອນ ຜູ້ສາວນ້ອງກໍບໍ່ຫຼາຍ ປະມານສາມສີ່ຄົນທຸກຄົນ. ດຽວບອມຕາກໍຊິປິດຄລິບໄວ້ສ່ຳນີ້ກ່ອນທຸກຄົນເອີຍ ມື້ນີ້ກໍໄປສົ່ງສາວຍຸງເອົາຜົວທາງໝູ່ບ້ານນາກອງ ກໍຈົບພຽງເທົ່ານີ້ກ່ອນ. ຖ້າບໍ່ໄດ້ຮັບຊົມຄລິບນີ້ແລ້ວ ກໍຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈບອມຕາເຮັດຄລິບຕອນຕໍ່ໄປເດີທຸກຄົນ. ເອົາ ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ ເພື່ອນເດີ.